ຢູ່ໃນເຮືອນໃນຊານອ້າຍແກ້ວເນາະ. ພຸ້ນ ຕື່ນແຕ່ເຊົ້າມື້ນີ້ ມື້ນີ້ເພິ່ນບໍ່ທັນໄດ້ໄປເຮັດວຽກ ປົກກະຕິຕື່ນ 4 ໂມງເພິ່ນຊິໄປເລີຍພີ່ນ້ອງເອີຍ. ເພິ່ນກໍເລີຍມາແປງທີ່ແປງທາງກ່ອນເພິ່ນວ່າ ຫຼັງຈາກເຂົາມາເຮັດຫ້ອງນ້ຳເນາະ. ຕື່ນແຕ່ເດິກມາກໍເອົາຈົກເອົາອັນນີ້ຂຸດຖົມທີ່ຖົມທາງເລີຍເພິ່ນວ່າ ພີ່ນ້ອງ ຖົມນ້ຳຂັງເນາະ. ຕັດພາບມາຢູ່ທາງນີ້ເນາະ ກະນຸກໜຶ້ງເຂົ້າເປົ່າໄຟພີ່ນ້ອງເອີຍ ແຕ່ເດິກໆ. ໂອ້ ສະບາຍດີເດີ ດັງໄຟຄວັນຢູ່ກຸ້ມໆ ພີ່ນ້ອງເອີຍເນາະ. ພຸ້ນ ໂອ້ ບັນຍາກາດພີ່ນ້ອງເອີຍ ມາທາງອ້າຍແກ້ວກະຂະຫຍັນແຕ່ເຊົ້າເລີຍເພິ່ນວ່າເນາະ. ໂດຍ ສະບາຍດີ ສະບາຍດີເດີ ສະບາຍດີຍາມເຊົ້າເນາະ. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທັງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ກະຢູ່ກັບຊ່ອງຢູທູບບ່າວຫຼ້າຄືເກົ່າ ພີ່ນ້ອງເອີຍເນາະ. ຢູ່ໃນເຮືອນໃນຊານອ້າຍແກ້ວເນາະ. ພຸ້ນ ຕື່ນແຕ່ເຊົ້າມື້ນີ້ ມື້ນີ້ເພິ່ນບໍ່ທັນໄດ້ໄປເຮັດວຽກ ປົກກະຕິຕື່ນ 4 ໂມງເພິ່ນຊິໄປເລີຍ ພີ່ນ້ອງເອີຍ. ເພິ່ນກໍເລີຍມາແປງທີ່ແປງທາງກ່ອນເພິ່ນວ່າ ຫຼັງຈາກເຂົາມາເຮັດຫ້ອງນ້ຳເນາະ. ຕື່ນແຕ່ເດິກມາກໍເອົາຈົກເອົາອັນນີ້ຂຸດຖົມທີ່ຖົມທາງເລີຍເພິ່ນວ່າ ພີ່ນ້ອງ ຖົມນ້ຳຂັງເນາະ. ຕັດພາບມາຢູ່ທາງນີ້ເນາະ ກະນຸກໜຶ້ງເຂົ້າເປົ່າໄຟ ພີ່ນ້ອງເອີຍ ແຕ່ເດິກໆ. ໂອ້ ສະບາຍດີເດີ ດັງໄຟຄວັນຢູ່ກຸ້ມໆ ພີ່ນ້ອງເອີຍເນາະ. ພຸ້ນ ໂອ້ ບັນຍາກາດພີ່ນ້ອງເອີຍ ມາທາງອ້າຍແກ້ວກະຂະຫຍັນແຕ່ເຊົ້າເລີຍເພິ່ນວ່າເນາະ. ໂດຍ ສະບາຍດີ ສະບາຍດີເດີ ສະບາຍດີຍາມເຊົ້າເນາະ. ຖົມ ຈັດໄປຢ່າໃຫ້ເສຍ ພີ່ນ້ອງເອີຍ. ບໍ່ຕ້ອງໃຫ້ໃຜບອກ ມັນຕ້ອງແບບຊີ້ແມ້ ເຫັນບໍ່ ເດີນເປື້ອນຖົມ ຄັກອີ່ຫຼີນີ້ ຂອງແທ້ເລີຍອ້າຍແກ້ວ. ບໍ່ ນ້ຳມັນຂັງໄວ້ເນາະ. ນ້ຳມັນຂັງໄວ້. ໂດຍ. ໂອ້ ດີແຫຼະ ຖົມມັນໄວ້ຊັ້ນແຫຼະ. ແຕ່ຢູ່ໃນນີ້ຢ່າລືມກະສອບເດີແກ້ວ. ໂດຍ. ໃຊ່ ຂ້ອຍເຫັນກະສອບຂາດແຕ່ມັນກໍຫຼາຍອັນນະ. ເຈົ້າໃສ່ແລ້ວກະ ອັນນີ້ ເອົາກະສອບມາລຽງໆໆ ບ່ອນນ້ຳຕົກນີ້ ເວລານັ້ນມັນກໍບໍ່ເຊາະເດ້. ນີ້ພີ່ນ້ອງ ສ່ວນຫຼາຍມັນຊິຕົກພຸ້ນ ໄຫຼລົງໄປພຸ້ນ ດິນເລີ່ມແຈບແລ້ວເນາະ. ໂດຍ. ເລີ່ມເຂົ້າທີ່ເຂົ້າທາງແລ້ວ. ແລ້ວໄຮ່ແລ້ວນາກໍເຮັດຮົ້ວເດີ. ໂດຍ. ເພາະວ່າງົວມັນຂຶ້ນມານີ້ແຫຼະນີ້ ມັນຊິຂຶ້ນມາກິນເຄື່ອງປູກຂອງຝັງເຈົ້າແລ້ວນີ້. ຫຼັກຮົ້ວພີ່ນ້ອງເອີຍ ເພິ່ນມີຄົບເບິດແລ້ວແຫຼະ. ກໍຊິມາຂຸດໆໆ ແລ້ວຍັງຕາໜ່າງໃສ່ເລີຍພີ່ນ້ອງເອີຍ. ນີ້ ກົກກ້ວຍກໍເລີ່ມອອກແລ້ວເນາະ. ໂດຍ. ຕິດໄປແລ້ວພີ່ນ້ອງເອີຍນີ້. ແກ້ວເພິ່ນກໍຢຽບແຕ່ເດິກແຕ່ເຊົ້າ. ເພິ່ນບໍ່ຕ້ອງຫາໃຜບອກພີ່ນ້ອງເອີຍເນາະ ຄົນຢາກໄດ້ຢາກມີຂອງແທ້. ພຸ້ນ ທາງເມຍເພິ່ນ ມື້ນີ້ແຫຼະຕື່ນມາທັນເພິ່ນນະ. ປົກກະຕິຕື່ນບໍ່ທັນເດ້ນີ້. ໂດຍ ໄປແລ້ວ. ໄປແລ້ວຕິ? ໃນອີກສອງມື້ກໍແລ້ວເນາະ. ໂດຍ. ແລ້ວລະໄປຕໍ່ນາຄົນອື່ນອີກບາດນີ້. ໂດຍ. ພີ່ນ້ອງເອີຍ ຕື່ນມາແຕ່ເຊົ້າໆ ພີ່ນ້ອງເອີຍ ບັນຍາກາດຕອນນີ້ກໍ 5 ໂມງກວ່າໆ ຊິເຂົ້າ 6 ໂມງແລ້ວເນາະ. ມາເບິ່ງອ້າຍແກ້ວຖົມຮ່ອງອັນນີ້ ພີ່ນ້ອງເອີຍ ບ່ອນທີ່ມັນເປັນນ້ຳຂັງ. ດຽວເຈົ້າກໍໄປຂຸດດິນມາໃສ່ນຳແດ່ເດີ ອ້າຍແກ້ວເດ້ ປຸງນະ ນ້ຳໄຫຼເລີຍແລ້ວບັດນີ້ ບໍ່ຕ້ອງຢ້ານນະ ມັນບໍ່ຂັງນະ. ຍັງເຫຼືອບຸ້ງດຽວນີ້ ສອງບຸ້ງ. ອັນນີ້ກໍແຈບໄດ້ ຍ່າງໄດ້ເນາະ ປົກກະຕິເລີຍນີ້. ແຕ່ກີ້ບວມໆ ບຽມໆ ນີ້ ບຸ້ງນີ້ ນີ້ສາມບຸ້ງນີ້. ບັດນີ້ມັນແຈບລົງແລ້ວເດ້ ໄອ້ແກ້ວນີ້. ແຈບແລ້ວ. ນີ້ມັນກໍຍ່າງເປັນປົກກະຕິເລີຍ. ບາງຫັ້ນຕອນຝົນຕົກເລັ່ງໆ ເນາະ. ໂດຍ. ໂອ້ ບັດນີ້ຍ່າງໄດ້ເລີຍ ພີ່ນ້ອງເອີຍ. ຝົນຕົກຈັ່ງໃດມັນກໍຍ່າງໄດ້ແລ້ວ. ຍ່າງໄດ້ເປັນປົກກະຕິເນາະ. ແມ່ນ ມັນແຈບແລ້ວເດ້. ນີ້ ໃສ່ດິນໄປກໍແລ້ວເລີຍ ມັນກໍບໍ່ຂັງ ມັນກໍສະອາດ. ເຈົ້າກໍນີ້ສ່ວນດິນເນາະ ສ່ວນຊຸກມາ ຖິ້ມເທົ່ານີ້ນີ້ ອີກຈັກລົດໜຶ່ງ. ໄປສ່ວນຮອດ ນີ້ຈະສ່ວນອອກກ່ອນ ມັນໜັກລົດເຈົ້າ. ນີ້ພີ່ນ້ອງ ຖືວ່າໂອເຄ. ນີ້ ມັນກໍແຈບດີແລ້ວບັດນີ້ ດິນ ເລີ່ມປູກນັ້ນປູກນີ້ໄດ້ແລ້ວບັດນີ້. ກົກກ້ວຍເພິ່ນ ພີ່ນ້ອງເອີຍ ກົກກ້ວຍນີ້ມັນຕາຍສະໜິດໝົດນີ້ ຫຼືຫຍັງນີ້ ສອງໜໍ່. ບັນຍາກາດ ພີ່ນ້ອງເອີຍ ຍາມເຊົ້າໆ ອາກາດແຈ່ມໃສຢູ່ມື້ນີ້ ມີທ້ອງຟ້າຄຶ້ມນິດໜ້ອຍເນາະ ຄຶ້ມນິດໜຶ່ງ ພີ່ນ້ອງເອີຍ. ຊາວບ້ານກໍສູບນ້ຳ ເອົາມາໃສ່ຖັງນີ້ໄວ້ ພີ່ນ້ອງ ນີ້ ພີ່ນ້ອງເອີຍ. ສູບມາໃສ່ຖັງນີ້ໄວ້. ທາງໄອ້ແກ້ວກໍຊິຂຸດດິນມື້ນີ້. ມື້ນີ້ກໍຊິໃຫ້ຊ່າງເພິ່ນຕັດຖັງລົດໄຖ ພີ່ນ້ອງເອີຍ ຕັດແລ້ວກໍແປງໃໝ່. ຕັດອອກເຄິ່ງນີ້ເພິ່ນວ່າ ເພິ່ນຢາກໄດ້. ລົດໄຖນີ້ມັນ ຖ້າເຮົາຊິຕັດຖັງມັນອອກສັ້ນໆ ມັນຊິໃສ່ຂອງໄດ້ຫຼາຍບໍ່ ຫຼືໃດ ຫຼືມັນເອົາໃສ່ຍາກບໍ່? ອະທິບາຍເບິ່ງດູ. ຖ້າເຮົາເຮັດຖັງຈັ່ງຊີ້ແລ້ວ ມັນໃສ່ຂອງຍາກບໍ່? ແຕ່ເວລາເຮົາຍົກ ເຮັດຕ່ຳ ເຮົາຍົກໃສ່ງ່າຍນະນະ. ໂອ້ ຖັງເຂົ້າຫຼາກນະນະ. ໂອ້ ເຮັດຖັງສະແລວຫຍັງປະມານນີ້ບໍ່? ໂດຍ. ໂອ້ ສ່ວນຫຼາຍເຂົາເຮັດໃສ່ຖ່ານ ມັນຕ້ອງຖັງສະແລວເນາະ. ໂດຍ. ຖັງຍາວໆ ໃຫຍ່ໆ ເນາະ. ຍາວໆ ນະ ເຫັນຄືເຂົາເຮັດ ເຮົາໃສ່ຂອງໄດ້ຫຼາຍ. ໂອ້ ມັນບັນທຸກໄດ້ຫຼາຍເນາະ. ໂດຍ. ເນາະ. ເຮັດຕ່ຳໆ ເຮົາຍົກງ່າຍ. ເອີ ໃສ່ໄດ້ຫຼາຍເດ້. ໂດຍ ໂດຍ. ແມ່ນ. ນີ້ພີ່ນ້ອງເອີຍ ເພິ່ນກໍມາຖົມຢູ່ນີ້ ເບິ່ງກ່ອນ. ບາດນີ້ໜ້າຈະແຈບດີຢູ່ພີ່ນ້ອງເອີຍ ນ້ຳມັນມາມັນກໍຊິຫຼວງໄປພຸ້ນເລີຍພີ່ນ້ອງ ມັນຄ່ອຍໄປຊີ້ເດ້. ຮູ້ສຶກວ່າເປັດນ້ອຍເພິ່ນຈະເຫຼືອສາມໂຕບໍ່ ຫຼືໃດພີ່ນ້ອງ ເບິ່ງກ່ອນ. ເປັດເພິ່ນເຫຼືອສາມໂຕນີ້ບໍ? ເປັດທາງອັນ ພໍ່ເອົາເບີຍເພິ່ນ ໜ້າຈະເຫຼືອສາມໂຕ ພີ່ນ້ອງເອີຍ. ມັນບໍ່ມີຄົນເບິ່ງບໍ? ໂອ້ ແຍ່ເລີຍທີນີ້. ໂອ້ ພຸ້ນ ສາມ ຄົບຢູ່ຊະ. ຕອນນີ້ເພິ່ນຖົມ ພີ່ນ້ອງ ດິນກໍເລີ່ມແຈບເຂົ້າແລ້ວເນາະ ມັນເລີ່ມລົງໂຕແລ້ວ ມັນແຈບ ມັນກໍປົກກະຕິແລ້ວພີ່ນ້ອງນີ້. ມາຖົມໃສ່ນີ້ອີກນີ້ ຈັກສອງສາມລົດກໍດີແລ້ວນີ້ ພໍດີມັນເບິດໄປ ພໍດີດິນແບບເປັນປົກກະຕິເລີຍພີ່ນ້ອງ. ນີ້ແກ້ວນີ້ ໄລ່ໃສ່ບ່ອນນີ້ ມັນບໍ່ສະເໝີກັນນີ້. ພຸ້ນ ເຂົາໄດ້ເປັນບຸ້ງ ຄັກລະບາດນີ້. ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ມື້ນີ້ກະມີກ້ອນເມກໄຫຼຖ້ວນໆຢູ່ພີ່ນ້ອງ ສົງໄສຝົນຊິຕົກອີກຄັ້ງໜຶ່ງບໍ ຫຼືວ່າມີພາຍຸເຂົ້າມາກໍຍັງບໍ່ຮູ້ມື້ນີ້ພີ່ນ້ອງ. ທ້ອງຟ້າ ເບິ່ງ ທາງນີ້ກໍຝັ່ງຕາເວັນອອກພີ່ນ້ອງເອີຍເນາະ ຕາເວັນຕົກທາງດ້ານຫຼັງພີ່ນ້ອງ. ກໍຊິເລີ່ມໜຶ້ງເຂົ້າແລ້ວພີ່ນ້ອງເອີຍ. ທາງສາວວັນເພິ່ນ ທາງອ້າຍແກ້ວກໍຂະຫຍັນຈັງພີ່ນ້ອງເອີຍ. ງາມເລີຍບາດນີ້ ໃສ່ເທົ່ານັ້ນກໍພໍດີງາມເລີຍບາດນີ້ເນາະ. ໄລ່ໆໆໆໄປພຸ້ນໜ້ອຍໜຶ່ງ. ໂອ້ ທາງສາວວັນເພິ່ນກໍຊ່ວຍເຂົ້າພີ່ນ້ອງເອີຍ ເອີຍ ຊ່ວຍເຂົ້າໄປ ນີ້ ແລ້ວກໍເຊາະເຂົ້າພີ່ນ້ອງເອີຍ. ໂອ້ ວາງເປັນລະບຽບຮຽບຮ້ອຍເນາະ ເຂົ້າທ່າເລີຍອັນນີ້ຮະ. ຄັກເນາະນີ້ຮະ ໃຜເຮັດອັນນີ້ຮະ? ຂ້ອຍເຮັດເອງ. ເຮັດເອງອີກ? ແມ່ນ. ໂອ້ ມັນກະ ເຮົາບໍ່ໄດ້ວາງໃນພື້ນເນາະ. ແມ່ນ. ເປັດໄກ່ເຮົາກໍບໍ່ໄດ້ ມັນກໍບໍ່ໄດ້ຢຽບຂອງເຮົາ. ແມ່ນ. ມັນກໍສູງຂຶ້ນມາ ໝໍ້ທີ່ວ່າອັນໃຊ້ແລ້ວລ້າງກວບໄວ້ພີ່ນ້ອງ. ໂອ້ ເຂົ້າທ່າດີນະ ສະອາດສະອ້າງເພິ່ນເຮັດພີ່ນ້ອງເອີຍເນາະ. ພີ່ນ້ອງ ທາງບ່າວແກ້ວເພິ່ນກະດຸແຕ່ເຊົ້າໆ ເຂົ້າທ່າ ສຽງງົວກໍຮ້ອງສະໜັ່ນຫວັ່ນໄຫວພີ່ນ້ອງເອີຍ. ສາວວັນເພິ່ນວ່າຢາກລ້ຽງງົວເພິ່ນວ່າ ຢາກລ້ຽງຢູ່ບໍ່ງົວ? ຢາກລ້ຽງ. ຮ້ອງຢູ່ມໍ່ໆເນາະ. ດຽວຊິຫາທຶນມາຊື້ງົວໃຫ້ເພິ່ນລ້ຽງ ພີ່ນ້ອງເອີຍ. ທຶນຕັ້ງໄວ້ ກຳໄລປັນກັນ ແບບຊັ້ນລະຫວາ? ແມ່ນ. ເພິ່ນຊິແປງຄອງນ້ຳໄປພຸ້ນ. ນີ້ມັນສູງຢູ່ບ່ອນນີ້ເດ້ແກ້ວ. ນີ້ເດ້ ມັນໄປສູງບໍ່ຫາ ມັນຕ່ຳໄປພຸ້ນ ກໍພໍດີເລີຍ. ບາດນີ້ຕ່ຳໄປແດ່ໜ້ອຍໜຶ່ງ. ໂອ້ ນີ້ມັນເປັນອັນນີ້ຫຍັງນີ້? ຄອງອີ່ຫຍັງນີ້? ມົດແດງດິນໂຕນີ້ ມົດແດງດິນໂຕນີ້. ໂອ້ຍ ມັນຊິຂຶ້ນເຮືອນເຈົ້າໂຕນີ້ ແມ່ນບໍ່ນີ້? ມັນເຮັດເປັນທາງຄັກອີ່ຫຼີຫຼໍ? ສ່ຳທາງຫຼວງອີ່ຫຍັງໝົດກະໄດ້ ພີ່ນ້ອງເອີຍ. ມາເຮັດຄັກກະໄດ້ກະດໍ້ແທ້ນີ້ ເປັນທາງແປດເຕີດໄປພຸ້ນ ພຸ້ນ. ໂອ້ ໂທ້ ທາງຂົນສົ່ງສະບຽງຂອງມົດ ພີ່ນ້ອງເອີຍ. ນີ້ ໂອ້ ມົດຊະນິດນີ້ ກັດເຈັບຄືຫຍັງນີ້ ພີ່ນ້ອງເອີຍ. ມົດແດງດິນ ມົດແດງໄຟ ຮ້ອນສ່ຳໄຟເວລາມັນກັດນີ້ ພີ່ນ້ອງ. ແສບຂະໜາດນັ້ນເນາະ. ເດ້ ມັນມາແລ້ວ ມັນມາຈາກນີ້ເນາະ ມັນກໍລົງມາຊີ້ເລີຍເນາະ. ໂດຍ. ແຕ່ກີ້ມັນໄຫຼມາຊີ້ ມັນລົງມາພີ້ໄດ໋ ພີ່ນ້ອງ ມັນຕ່ຳໄປວ່າຊີ້. ແຕ່ວ່າລົດເຂົາກໍມາບໍ່ໄດ້ເລີຍເນາະ. ໂດຍ. ເຂົາວ່າຊິມາເຮັດໃຫ້ ນ້ຳຖ້ວມທາງ ພີ່ນ້ອງເອີຍ. ດຽວແລ້ວນີ້ຊິພາໄປແປງລົດຖີບເດີ. ໂດຍ. ເພິ່ນໄປເຮັດນາ ພີ່ນ້ອງເອີຍ ຍ່າງໄປປາກໄກ ໄກເຕີບບໍ່ຍ່າງໄປນີ້? ໂດຍ. ລົດຖີບເພິ່ນເພ ພີ່ນ້ອງເອີຍ ຕີນມັນແຕກເນາະ. ໂດຍ. ຕີນມັນແຫຍະອອກມາ ພີ່ນ້ອງເອີຍ. ໃຊ້ຢາງຂອງແທ້ເນາະ ຂອງປອມບໍ່ປານໃດ ພີ່ນ້ອງ ຢາງ. ຂະຫຍະເນາະ. ພຸ້ນ ບໍ່ແກ້ວເພິ່ນກໍຊິຖົມໄປບ່ອນມັນຕ່ຳ. ໂອ້ ເພິ່ນສະຫຼາດເດ້ພີ່ນ້ອງນີ້. ນີ້ມັນ ແຕ່ກີ້ມັນເປັນນ້ຳຂັງພີ່ນ້ອງ ບໍ່ແລ້ວມັນກະນ້ຳບໍ່ຂັງ ແລ້ວມັນກະໄຫຼລ່ວງສະອາດເລີຍ ມັນກະບໍ່ເປັນນ້ຳເນົ່າ. ຖ້າວ່າຊິເວລາຝົນຕົກມາ ມັນກະແຫ້ງໄວເນາະ ບໍ່ແກ້ວເນາະ. ໂດຍ. ຖ້າເຮົາປ່ອຍມັນຂັງນານໆ ແບບເປັດມາຫຼິ້ນໄປຫຍັງ ມັນເປັນນ້ຳເນົ່າເນາະ. ໂດຍ. ອັນນີ້ໄຄ ມັນແຫ້ງໄວໄຄຢູ່ພີ່ນ້ອງເອີຍ. ຄອກໄກ່ນີ້ເຮົາເຮັດໄດ້ໃສ ຈັ່ງຊິເອົາອອກໄດ້ບໍ່ແກ້ວ? ເຮົາຢາກຍ້າຍໄປພຸ້ນ ຫາຄົນມາເດີ ຈັກສີ່ຫ້າຄົນ ມັນຊິເອົາອອກໄດ້ບໍ່? ໂດຍ. ເຮົາຕັດແລ້ວກໍລອງຍໍຂຶ້ນບົນລະຂ້າງເນາະ. ແລ້ວກໍບາດນີ້ຂ້າງລະສາມສີ່ຄົນ ມັນຊິຍໍໄປໄດ້ບໍ່? ເຮົາເຮັດຜິດເນາະ ບໍ່ພາວເຮັດກໍດີແຕ່ກີ້ເນາະ. ວ່າສັນຍາເພິ່ນເປັນຄົນເຮັດ ຂະໜາດແຕ່ເຊົ້າລະສອງຄົນລະຍົກ. ເພາະວ່າໄວ້ນີ້ອັນນັ້ນຢູ່ ເຂົາຊິປູກຕົ້ນກ້ວຍ. ໃສ? ກ້ວຍ. ຢູ່ໃສ? ນີ້ລະ ແຖວນີ້ຊິປູກຕົ້ນກ້ວຍ. ແມ່ນ. ແຕ່ຕົ້ນນີ້ເອົາໄວ້ນີ້ ຕົ້ນໜໍ່ໄມ້ແດ່. ດຽວເຮົາອາດຊິໄປຖາມເຂົາ ແລ້ວຊິຊື້ໃຫ້ ເຂົາບໍ່ຂາຍບໍ່ ໜໍ່ໄມ້ລ້ຽງນ້ອງບໍ່ນະ? ແມ່ນ ແມ່ນບໍ່? ຖ້າວ່າເພິ່ນຊິຂາຍໃຫ້ ບາງເທື່ອຄົນແຖວນີ້ເພິ່ນໄປຂໍເພິ່ນກໍໄດ້ ເພິ່ນບໍ່ຂາຍດອກເນາະ. ເພິ່ນກໍ ພີ່ນ້ອງເອີຍ ເພິ່ນແບ່ງປັນຢູ່ແຖວນີ້ຫັ້ນ ສ່ວນຫຼາຍເພິ່ນບໍ່ຢາກ ເພິ່ນກໍເອົາໃຫ້ໄປປູກຫັ້ນແຫຼະເນາະ. ອັນນີ້ກໍຂໍເຂົາມາເບິດແຫຼະພີ່ນ້ອງເອີຍ. ຜັກບົວຫົວຫອມນີ້ ເປັນກໍຜັກກະແຍງ. ໃຊ້ຜັກກະແຍງ. ໂອ້ ເຈົ້າຕ້ອງປູກໃນບຸ້ງນ້ຳວ່າຊັ້ນເດ. ສະນັ້ນເດ ບໍ່ຕ້ອງຖົມນະ ເອົາຜັກກະແຍງໄປປູກໃນບຸ້ງນະ ເຫັນບໍ່? ໄກ່ຊິເຄຍໃຫ້ມັນໃຫຍ່ກ່ອນ. ຈະໄປປັກໄວ້ຫັ້ນກໍໄດ້ ໄອ້ວັນ. ອັນນີ້ ຜັກຂ້ອຍມັນຍັງອອກ ຜັກຫອມເປ. ຜັກຫອມເປ. ອັນນີ້ຜັກຫອມມັນບົວເນາະ. ຜັກຫອມໃບມົນຕົວນັ້ນເນາະ. ຜັກສະລະແໜ່ ຫອມໃບມົນ. ຍັງບໍ່ທັນໄດ້ຂຶ້ນໄປເອົາ ຍັງໄປດຳໄຮ່ດຳນາ ບໍ່ພໍຄົນ ແລ້ວກໍໃຫ້ໄປເອົາ. ໃຫ້ເຂົາເຈົ້າແລ້ວດຳນາກໍຈະຂຶ້ນໄປເອົາ. ໃຫ້ເຂົາແລ້ວດຳນາກ່ອນ. ຜັກຕິ້ວກໍນີ້ພີ່ນ້ອງເອີຍ ນີ້ໃບຕົວນີ້ອ່ອນໆ ຕົ້ມໃສ່ແກງ ແຊບຢູ່. ຄົນທີ່ມັກກິນຜັກຕິວນີ້ ໂອ້ຍ ໄດ້ຕົ້ນຊ່ຳນີ້ຢູ່ໃນເມືອງນີ້ ສຸດຍອດໄດ໋ນີ້ເນາະ. ຕົ້ມໃສ່ປູໃສ່ປາແຊບພີ່ນ້ອງເອີຍ ມັນເປັນທຳມະຊາດ. ແຖວນີ້ມັນຄືຊິປູກຕົ້ນກ້ວຍຂ້ອຍຫຼັງ ນີ້ໆ ຕົ້ນກ້ວຍເຈົ້າຕົ້ນນະຫາກະ ອັນນ່າ ກ້ວຍຂ້ອຍມີສີ່ຕົ້ນພຸ້ນ ບໍ່ ຫ້າຕົ້ນທັງຕົ້ນນັ້ນເດ້. ແມ່ນ ພີ່ນ້ອງເອີຍ ກຳລັງຊິຕິດເລີຍ. ນັ້ນແຫຼະ ລໍໃຫ້ອັນນ່າກ່ອນ ລໍໃຫ້ດິນມັນແຈບລົງກ່ອນເລີຍ. ແມ່ນ ເຮົາມີຫຍັງເຮົາກໍປູກໃຫ້ມັນເຕັມເລີຍ. ປູກໃຫ້ມັນເຕັມເລີຍ ແຕ່ວ່າເນັ້ນໜັກເດີ່ນຕົວນັ້ນຫາ ໝາກພິກຢ່າຂາດ. ແມ່ນນະ ໝາກພິກໝາກເຂືອ ພິກໝາກເຂືອ ເຕັມຢູ່ນີ້ ພໍໄດ້ຂາຍພີ່ນ້ອງເອີຍ. ປູກໃສ່ມັນເຕັມ ປູກໃສ່ ຄັກຢູ່ພີ່ນ້ອງເອີຍ. ເຈົ້າກ້າໄວ້ແລ້ວບໍ່ໝາກພິກ? ນີ້ພີ່ນ້ອງເອີຍ ເພິ່ນກະຖົມໄວເຕີບ ບ່າວແກ້ວເພິ່ນ. ເດ້ ເພິ່ນຊິຖົມບ່ອນມັນມີນ້ຳພີ່ນ້ອງ ບ່ອນໃດມັນມີນ້ຳເພິ່ນກະໄລ່ຖົມໄປ ພໍດີເລີຍ. ໂອ້ ນີ້ ມັນກໍຊິບໍ່ມີນ້ຳຂັງພີ່ນ້ອງເອີຍ ບາດນີ້ ຖ້າເພິ່ນເຮັດໄວ້ຊີ້. ມັນເປັນດິນເຕົາຖ່ານ ດິນຕົວນີ້ງາມເດ້ ດິນທີ່ເຂົາເຜົານີ້ ປູກໝາກເຂືອໝາກພິກ ໂອ້ຍ ເຂົ້າທ່າແທ້ເດ້ນີ້. ເດີ່ນຕົວນີ້ຈະປູກໝາກພິກໝາກເຂືອນີ້ ປູກໄດ້ເລີຍຍາມນີ້ ເພາະວ່ານ້ຳມັນບໍ່ໄດ້ຄ່ອຍຂັງຕົວນີ້ເນາະ. ໂອ້ຍ ຝົນຕົກແລ້ວມັນບໍ່ຂັງນະ ມັນບໍ່ອຶ່ນພີ່ນ້ອງເອີຍ. ຖ້າດິນມັນອຶ່ນ ຫຼືວ່າດິນມັນນ້ຳຊຸ່ມນະ ມັນຊິເຮັດໃຫ້ໝາກພິກໝາກເຂືອນີ້ຕາຍໄວພີ່ນ້ອງເອີຍ ຕ້ອງປູກເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິປ່ອຍໃຫ້ອ້າຍແກ້ວເພິ່ນເຮັດຕໍ່ພີ່ນ້ອງເອີຍເນາະ. ທາງວາລາກະຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າ ຊິໄດ້ພາເພິ່ນໄປແປງຈັກກະຍານເນາະ. ໂດຍ ແປງລົດຖີບພີ່ນ້ອງເອີຍເນາະ. ໂອເຄ ກໍພໍດີທາງແມ່ທ່ອນແກ້ວເພິ່ນວ່າໃຫ້ພາອ້າຍແກ້ວໄປແປງລົດແດ່ເພິ່ນວ່າເນາະ. ວາລາກໍຈະໄດ້ນຳພາເພິ່ນໄປແປງລົດຖີບກ່ອນພີ່ນ້ອງເອີຍ ພໍໃຫ້ເພິ່ນໄດ້ໃຊ້ງານ ປັ່ນໄປໄຖໄຮ່ໄຖນາ ດຳນາຊ່ອຍຊາວບ້ານເຂົາພີ່ນ້ອງເອີຍ. ພໍໄດ້ກິນເຂົ້າຕໍ່ໄປພີ່ນ້ອງເອີຍ ບາດນີ້. ເອົາ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ. ພໍ້ກັນໃໝ່ອີກຄລິບໜ້າ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີ ແລະ ສະຫວັດດີ ບາຍບາຍ.